ຄື່ອງເນາະ ໄປບໍລິຈາກຢູ່ທາງບ້ານ ບໍລິຈາກໃຫ້ຄົນທີ່ເພິ່ນຍາມບ້ານເນາະ ທີ່ວ່າຍາມບໍ່ໃຫ້ຄົນເຂົ້າຄົນອອກຢູ່ບ້ານນະ ຍາມແບບຕ້ານໄວຣັສໂຄໂຣນາ ຄົນໃນຫ້າມອອກ ຄົນນອກຫ້າມເຂົ້າ ເຮົາກໍເລີຍມາຊື້ເຄື່ອງໄປໃຫ້ເພິ່ນເນາະ. ມື້ນີ້ມາຊື້ຫຍັງນີ້? ກາເຟ. ແມ່ນ ກາເຟ ແລ້ວກະ ກະກາງຄືນນັ້ນ. ແມ່ນ ສຳລັບກາງຄືນ ເພາະວ່າເພິ່ນຍາມ 24 ຊົ່ວໂມງເລີຍເດ້ ເພິ່ນບໍ່ໄດ້ພັກບໍ່ໄດ້ເຊົາເລີຍເດ້ ເຮົາກໍເລີຍຢາກຊື້ໄປໃຫ້ເພິ່ນເນາະ. ອັນນີ້ກໍເປັນນ້ຳໃຈເລັກໆນ້ອຍໆເນາະ ຊ່ວຍເຫຼືອກັນຍາມທີ່ມັນມີວິກິດເນາະ. ໂອເຄ ມັນຈະມີຫຼາຍຢ່າງເນາະ. ນີ້ເນາະ ກໍຈະເປັນເຄື່ອງທີ່ເຮົາຈະນຳໄປບໍລິຈາກເນາະ ມື້ນີ້ເນາະ. ໄປແຈກຟຣີບ້ານເນາະ ບ້ານຫົວຂົວ ໄຊທານີ ນະຄອນຫຼວງວຽງຈັນເນາະ. ແມ່ນເນາະ ແລ້ວກໍຈາກບໍລິສັດ PP Global Herb 31 ຈຳກັດເນາະ ສະໝຸນໄພ PP ເນາະ. ແມ່ນ. ຢ່າລືມມາອຸດໜູນເດີ. ດຽວເດີນທາງໄປກໍປະມານຊົ່ວໂມງໜຶ່ງ ເດີນທາງໄປນີ້. ກວດກາແບບເຂັ້ມງວດເນາະ ທາງດ້ານບ້ານຫົວຂົວຂອງເຮົານັ້ນເອງເນາະ. ຕອນນີ້ເຮົາໜ້າຈະແມ່ນເຮົາຈະໄດ້ມາບໍລິຈາກຢູ່ນີ້ແຫຼະ ດ້ານນີ້ແຫຼະ ນີ້ເນາະ. ຈະມີ ໂອ້ ຖືວ່າເພິ່ນເຂັ້ມງວດຫຼາຍເນາະ ທາງບ້ານເຮົານະ ເພິ່ນເຂັ້ມງວດອີ່ຫຼີ. 10 ຄົນໄປນຳກັນ. ເຈົ້າ ໄປຕໍ່ເຮົາ. ໄປຕໍ່ທີ່ຫົວຂົວ. ໄປຫົວຂົວ ໄປບໍລິຈາກຕໍ່ຫົວຂົວເນາະ. ເຮົາກໍຈະເລີ່ມມອບແລ້ວເນາະ ນີ້ເນາະ. ນ້ຳໃຈເລັກໆນ້ອຍໆເນາະ ຊ່ວຍເຫຼືອກັນໃນຍາມເກີດບັນຫາ ເກີດວິກິດເນາະ. ເຮົາກໍມອບໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ໃສ່ລະສັກໃສ່ ງາມໃສ່ຢູ່. ຮະ? ສ່ວນສອງອັນກໍໄດ້. ຊ່ວຍເຫຼືອກັນ ຊ່ວຍເຫຼືອກັນ.